ສະບາຍດີທຸກຄົນ, ມື້ນີ້ມາແປກໜ້ອຍໜຶ່ງສຳລັບກະ challenge ກະຊັບຫຸ່ນ 30 ວັນກັບໂຄຊເຮັດເນາະ, ເພາະວ່າໂຄຊລືມໄມຕອນທີ່ວ່າໄປອັດວິດີໂອ, ກໍເລີຍມື້ນີ້ຊິມາພາກເອົາເນາະ. ສຳລັບມື້ນີ້ແມ່ນມື້ທີເກົ້າຂອງ challenge ກະຊັບຫຸ່ນ 30 ວັນກັບໂຄຊເນັດ, ເປັນມື້ຂອງຫຼັງ shoulder ແລະກະ tricep. ເພື່ອບໍ່ໃຫ້ເປັນການລໍຊ້າ, ມາເລີ່ມກັນເລີຍ. ໃຫ້ຫຼິ້ນແຕ່ລະທ່າ 40 ວິ ແລ້ວກະພັກ 20 ວິ, ລືມຄືນສາມເຊັດເນາະ, ໃຫ້ມັນຄົບສາມເຊັດ. ທ່າທີໜຶ່ງແມ່ນ knee push up, ຖ້າໃຜໄຫວກະໃຫ້ສາມາດເຮັດເປັນ full push up ໄດ້ເລີຍເນາະ, ແບບນີ້. ພະຍາຍາມຮຸບແຂນສອກເຂົ້າໃກ້ໂຕ, ບໍ່ກາງແຂນສອກອອກ, ແລ້ວຄ່ອຍໆລົງ ແລ້ວກະ push up ຂຶ້ນ. ເກັງໜ້າທ້ອງໄວ້. ທ່າ push up ເປັນທ່າ full body ທີ່ດີຫຼາຍ, ທີ່ເປັນທ່າເປີດຂອງຫຼັງທີ່ດີ ແລ້ວກະເປັນ full body ນຳ. ອັນນີ້ແມ່ນ knee push up ເນາະ, ຖ້າສົມມຸດວ່າໃຜບໍ່ໄຫວທີ່ຈະເຮັດທ່າ full push up. ໄປຕໍ່ເລີຍ. ໃກ້ໝົດເວລາແລ້ວເນາະ. ອັນນີ້ໃຫ້ແຕ່ລະຄົນ pause ໄວ້ ແລ້ວກະພັກ 20 ວິເນາະ, ກ່ອນທີ່ເຮົາຈະໄປທ່າທີສອງກັນ. ສຳລັບທ່າທີສອງ ເຮົາຈະໃຊ້ດັມເບວໜຶ່ງຄູ່ເນາະ, ເອົາແຕ່ຄວາມໄຫວຂອງແຕ່ລະຄົນເລີຍ. ເປັນທ່າ bent over row. ຍື່ນມືໄປທາງໜ້າ, ຢຽດຫຼັງອອກໄປ ແລ້ວກະດຶງຂຶ້ນມາຫາແອວຂອງເຮົາເນາະ. ພະຍາຍາມຮຸບແຂນເຂົ້າໃກ້ກາງລຳໂຕ. ເບິ່ງທາງໜ້າເນາະ, ຈະເຫັນວ່າໂຄຊຈະບໍ່ໄດ້ກາງແຂນອອກກວ້າງ, ຈະພະຍາຍາມຮຸບແຂນເຂົ້າໃກ້ລຳໂຕ ແລ້ວກະໃຊ້ປີກເປັນໂຕດຶງ. ເກັງໜ້າທ້ອງໄວ້ເນາະ, ສຳລັບໃຜເຮັດທ່ານີ້, ບໍ່ຊັ້ນດຽວຈະມີຄວາມສ່ຽງວ່າຈະເຈັບຫຼັງລຸ່ມຂອງເຮົາໄດ້. ບໍ່ຫຼິ້ນໄວ, ບໍ່ເລັ່ງ reps ເນາະ, ພະຍາຍາມຄ່ອຍໆຫຼິ້ນ ໃຫ້ຟອມມັນຖືກ ເພື່ອທີ່ຈະໄດ້ hit muscle ທີ່ວ່າເຮົາຢາກ hit ຫັ້ນ. ໂອເຄ, ອັນນັ້ນແມ່ນທ່າທີສອງ, ພັກ 20 ວິເນາະ ກ່ອນທີ່ຈະໄປທ່າທີສາມ. ອັນນີ້ມາເລີ່ມທ່າທີສາມກັນເລີຍ, ຄຸກເຂົ່າ ແລ້ວຍົກດັມເບວຂຶ້ນມາໜຶ່ງຄູ່, press ເປັນ shoulder press ເນາະ, ທ່າທີສາມ. ວາງແຂນລົງຕ່ຳກວ່າຫົວໄຫຼ່ໜ້ອຍໜຶ່ງ, press ຂຶ້ນ. ບໍ່ພະຍາຍາມໃຊ້ momentum ໃນການຍົກເນາະ, ໃຫ້ໃຊ້ກ້າມເນື້ອໃນການຍົກ, ເກັງໜ້າທ້ອງຊ່ອຍ, press. ມາເບິ່ງທາງຂ້າງກັນບາດນີ້. ຈະເຫັນເນາະວ່າໂຄຊຈະເກັງກາງລຳໂຕຊ່ອຍຕະຫຼອດ, ແລ້ວສ່ວນທີ່ເໜັງກໍມີແຕ່ສ່ວນຫົວໄຫຼ່ຂຶ້ນເມືອ. ເກັງໜ້າທ້ອງຂຶ້ນ, ຫາຍໃຈເຂົ້າ, ຫາຍໃຈອອກ, push. Good, almost there. Lower and press. Lower. ໝົດແລ້ວເນາະ ສຳລັບທ່າທີສາມ. Pause ໄວ້ພັກ 20 ວິເນາະ ກ່ອນທີ່ຈະໄປທ່າທີສີ່ກັນ. ສຳລັບທ່າທີສີ່ ເຮົາກໍຈະນັ່ງຫຼິ້ນຢູ່ເນາະ, ຈະເປັນທ່າ reverse fly ກັບ lateral raise. Open for fly, lateral raise. ທ່ານີ້ຈະໄດ້ທັງ delt ແລ້ວກະທັງບ່າໄຫຼ່ຂອງເຮົາເນາະ. ຈະເຫັນວ່າໂຄຊຈະບໍ່ໄດ້ສະວິງຂຶ້ນ, ຈະໃຊ້ກ້າມເນື້ອຂອງບ່າໄຫຼ່ ແລະ ກ້າມເນື້ອຂອງຫຼັງເປັນໂຕຊ່ອຍໃນການຍົກທັງສອງ movement ເລີຍ. ມາເບິ່ງທາງຂ້າງກັນ. Open. ເປີດແຂນອອກ, ຍົກແຂນຂຶ້ນ. ເກັງໜ້າທ້ອງໄວ້ຕະຫຼອດເວລາເນາະ. ການທີ່ເຮົານັ່ງຫຼິ້ນແບບນີ້ ມັນຈະໄດ້ໃຫ້ເຮົາໃຊ້ແຮງຂອງແຂນຫຼາຍຂຶ້ນກວ່າຕອນເຮົາຢືນ. ອັນນັ້ນແມ່ນທ່າທີສີ່ເນາະ. ເມື່ອຍໜ້ອຍໜຶ່ງ. Pause ໄວ້ 20 ວິ, ດຽວໄປທ່າສຸດທ້າຍກັນ. ມາທ່າສຸດທ້າຍ, ທ່າທີຫ້າ ເປັນ tricep extension ຕາມທີ່ເຫັນກັນເລີຍເນາະ. ຍົກດັມເບວເໜືອຫົວ ແລ້ວພັບຂໍ້ສອກ, ຍົກຂຶ້ນ, ພັບສອກລົງ, ຍົກຂຶ້ນ, ຫາຍໃຈເຂົ້າ, ພັບສອກລົງ, ແລ້ວຫາຍໃຈອອກ, ຍົກຂຶ້ນ. ທ່ານີ້ຈະໄດ້ຫຼັງແຂນຂອງເຮົາເນາະ. ເກັງໜ້າທ້ອງໄວ້, ຍົກຂຶ້ນ. Good, almost there. ໄປ, ຍົກຂຶ້ນ, ພັບຂໍ້ສອກລົງ, ແລ້ວ extend. ໄປ, ບາດສຸດທ້າຍ. ໂອເຄ ຈົບໄປແລ້ວເນາະ ສຳລັບມື້ທີເກົ້າ. ຢ່າລືມເຮັດໃຫ້ມັນຄົບສາມເຊັດເນາະ ແລ້ວມາເຈີກັນມື້ອື່ນ ມື້ທີ 10. ບາຍ.